ສະບາຍດີທີ່ສະຫວັນນະເຂດລາວເຮົາຈ້າ. ໂອເຄ ລົດເຂົາເຈົ້າມາແລ້ວພີ່ນ້ອງ ລົດເຂົາເຈົ້າມາແລ້ວ. ບາຍບາຍ ໄປແລ້ວ. ມະຫານະຄອນ ມຸກດາຫານ. ມາຮັບແລ້ວກໍມາສົ່ງນີ້ແຫຼະ ຮ້ານຂາຍຂອງຝາກ. ລົງມາ ຝົນຮືໆ ຕົກມາເທີນ ປ່າສີຂອນນາ ທັນໄດ້ລົງໄປເບິ່ງແທ້ແຈນາຊ້ຳ ພີ່ນ້ອງເອີຍ. ແມ່ນບໍ່? ໂອ້ຍ ເອົາໄປເອົາມາແລ້ວຊິບໍ່ໄດ້ໃຫຍ່ທັນ ລົງລີລົງຕ້ອນແລ້ວ. ມາຮອດບ້ານແລ້ວເດີຈ້າ ໄປສົ່ງອັນປ້າແນນມາແລ້ວ ອາລິດ ຂຶ້ນໄປນຳກັນພີ່ນ້ອງ. ສ່ວນພີ່ເພິ່ນກໍໄປຮອດອຸບົນແລ້ວ ໄປພັກໂຮງແຮມແລ້ວ ມື້ອື່ນກໍບິນຕໍ່. ລົດມາຮັບຢູ່ສະຫວັນເລີຍ ຂ້າມໄປເໝົາ. ຢ່າໃຫ້ມັນຖືກລົມ ເວລາເຮົາມັດດີໆ ເຮົາບໍ່ເຫັນ. ມີຍາຍມາຢູ່ນຳຈັກຄືນລະ? ສາມມື້ເນາະ. ອໍ ເສົາມື້ແລງເນາະ. ມາ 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 ວັນສຸກພຸ້ນຊິໄດ້ກັບ. ຍັງກະບໍ່ກິນຈັກເປັດ ຢູ່ເຮືອນຢູ່ຜູ້ດຽວ ບໍ່ຢາກກິນເຂົ້າກິນນ້ຳວ່າຊະ. ລົງມາກິນເຂົ້າກິນນ້ຳ ກິນເຂົ້າຫຼາຍ. ລົງມາ ກໍຍາມເຫງົາໆ ກໍບໍ່ຢູ່ຜູ້ດຽວ ກໍລົງມາພີ້. ໂອ້ຍເຮີ້ຍ ເພິ່ນຢ້ານເຂົ້າຕົວເອງເບິດ ຢ້ານບໍ່ໄດ້ຂາຍ ກໍເລີຍບໍ່ກິນວ່າ. ມີໝໍມັນກໍ ໂອ້ຍ ກິນໂລດພໍ 10 ຄຳພຸ້ນບຸ. ໝໍຂອງກໍຊື້ມາໃຫ້ ເພິ່ນວ່າບໍ່ມີເຂົ້າອີກ ຊິໄດ້ເອົາທັງເຂົ້າອີກ. ຊື້ໝໍໃຫ້ ຍັງ ຍັງບໍ່ ເດ້ ໄດ້ໝໍ ກິນເຂົ້າຫຸງແລ້ວມັນງ່າຍ. ຊື້ໝໍມາໃຫ້ ພີ່ນາລະວ່າເອົາເຂົ້າເຈົ້ານະ ເຈົ້າບໍ່ນະ ເນາະ ມັນບໍ່ໄດ້ລົກເນາະ ລົກຍາກ ແລ້ວມັນຂາດ. ເອົາເດີ ຫວ່ານເອົາເດີ. ເຄັມ ໄປຫາເລາະເບິ່ງແລ້ວມັນມີເຂົ້າງາມຈັກໄຮ່. ເບິ່ງນີ້ ໃຫ້ເຮົາຜູກງົວ ເຮົາວ່າເຂົ້າຊິລົ້ມ ເລື່ອງອີ່ແຫະ ຜູກງົວນະ ຂີ້ງົວນະ ຈົນດຳເບິດໄຮ່ນານະ. ບໍ່ຂຶ້ນຈັກດີເນາະ ກ່ຽວບໍ່ໄດ້ເດ້ຄຸນ. ໂອ້ ຝົນມັນມາທະເລ ນ້ຳຖ້ວມມັນຮອດຄອງພຸ້ນ ພຸ້ນມັນຊິໄປງາມຢູ່ຄອງຜູ້ຂີ້ຝຸ່ນນະ. ແຂ້ວໄປອຸດມາມັນອອກເບິດແລ້ວເດນະ ເປັນຮູຄືເກົ່າ. ແຂ້ວລື່ນໆ ໄຂ່ບັກໃຫຍ່. ໂອ້ຍ ເກັບໄປໃນສວນ ຄັນຖ້າຂຶ້ນໄປ ໃຜຖ້າໄດ້ໄປບອກອີກເດີ. ເອົາໄວ້ໝ່ອງເກົ່າ ໄວ້ໝ່ອງໃໝ່. ກູກໍບໍ່ໄປໝ່ອງເກົ່າແລ້ວ ໄປໝ່ອງເກົ່າລະສອງເທື່ອແລ້ວ. ປາກຊ່ອງເປັນໃດ? ມີບໍ່? ປາກຊ່ອງກໍມີດຽວນີ້. ເອີ ຊິໄປຫາແຕ່ປາກຊ່ອງກໍຊະ. ຄັນໄດ້ແຄ່ຕະຫຼາດ ໄປຄລີນິກໝໍແຂ້ວອັນນີ້ໂດຍສະເພາະ. ໝໍແຂ້ວອັນນີ້ກະເດ້ ເຂົາວ່າໄປທາງອອກອາຫານ. ອັນຫຍັງແຂ້ວຄືບິນອອກເບິດທາງໃນນະ ເຮົາເປັນຮູຂຶ້ນໄປ. ໂອ້ຍ ມັນບິນອອກ ບິນອອກ ແຕ່ນອນ ແຂ້ວບໍ່ດີ. ລືມ ເດ້ບ່ອນກະປາຕິກະໄປມັນບໍ່ຄົວເລີຍ ຕາຍຄາ. ມັນສ້າງເຂົ້າເອົາວະ ກິນເຂົ້າເອີຍ ທາງເຂົ້າທາງອອກລາວວ່າ ໄດ້ດອກ ເຂົາເຫັນ ເຂົາໄດ້ປີກະຕາຍ. ນະ ເຂົາໃສ່ເດັກນ້ອຍໃຫຍ່ບໍ່ໄດ້ໃຜວ່າຄົວ ນັ່ງກິນ ຈະຫາອີຫຍັງ ຫາກິນມາ ຍັບໄປ ເພິ່ນຊິໄປເຮັດວຽກແລ້ວ. ຊິໃສ່ຝຸ່ນ ມຶງໃສ່ລົງໄປໂລດ ຄັນບໍ່ໄດ້ຢາກຂຶ້ນເຂົ້ານະ ດີໄໝ? ຈັກແລ້ວໃສ່ເບິ່ງໃຫ້ເນາະ. ກະໃຄກໍບໍ່ໃສ່ ແຕ່ວ່າ ໄມ້ ປົງໄມ້ ຫຼົ່ນອອກລະປົງໃໝ່. ສອງເຫຼັ້ມແລ້ວ. ໂອ້ ສະມາດີແທ້ ແຂ້ວງອກໃໝ່. ດຽວນີ້ກໍອອກສອງເຫຼັ້ມ ເຫຼັ້ມນີ້ບໍ່ປົງແລ້ວນີ້. ເປັນຍ້ອນຂ້ຽວຂະໝາກທີ່ບໍ່ຈັກ. ເບິ່ງອ່ານແມ່ເຖົ້າ ບໍ່ປົງນະ. ເນາະ ເບິ່ງອອກ ເບິ່ງ ເອີ. ປາກດຳ ປາກມີໃຫຍ່ເດີ ເບິ່ງດູນັ້ນນະ. ຫຼົ່ນ ຫຼົ່ນໃໝ່ ແຖວປົງໃໝ່ ເຮົາໄດ້ຍິນຜູ້ເຖົ້າເວົ້າ ຜູ້ເຖົ້າມີໄດ໋ ແຂ້ວອັນຫຼົ່ນອອກແລ້ວມັນປົງໃໝ່ນະ ແລ້ວເຕັມປາກຄືເກົ່າ. ນັ້ນ ເຫັນບໍ່ ແຂ້ວງາມ ກະທູນ ທູນ ທູນໄດ້ຕົວດີ. ເອົ້າ ຫົວມັນຫຼົ່ນອອກບໍ່ ມັນເປັນອີຫຍັງຄື ຫຼາຍມື້ລາວເຮັດມາງົງ ປາຊິແຂງໆ ງົງຍິງແຂງ ງົງຍ່າງແລ້ວງົງ. ແຂ້ວດີເດ້ແມ່ເຖົ້າ ແມ່ເຖົ້າເປັນ ລາວເປັນແຂ້ວຕໍ່ ແຂ້ວເບ້ຍ ແຂ້ວຫ້ຽນ. ລາວແຂ້ວເປັນແຂ້ວຫ້ຽນ ແຂ້ວສັ້ນ ມັນຊິແຂ້ວດີ. ແຂ້ວບໍ່ແມງ ແລ້ວກໍແຂ້ວບໍ່ຫຼົ່ນ. ບໍ່ໄດ້ແມງເດ້ ຄັນຫຼົ່ນອອກ ຄັນມັນອອກ ມັນເປັນງ່າມຂຶ້ນມາກະສຸນນີ້ ໂລກໂລກເດ້. ຍັງບໍ່ໄດ້ເຈັບພໍເທົ່າໃດເດ້ ມັນຄ່ອຍອອກແລ້ວກໍແລ້ວ. ສັບເງິນ ສັບເງິນ ຄືບໍ່ເອີ້ນຕອບແມ່ເນາະ ບັດນີ້ເບິ່ງລູກກ່ອນ ໃຫ້ເຂົາເຈົ້າເບິ່ງໃຫ້ ໃຫ້ເຂົາເຈົ້າຕັດຫຍ້າໃຫ້. ສັບເງິນເອີຍ ລືມແມ່ແລ້ວບໍ່ ຮະ? ບໍ່ໄດ້ເຈາະດັງ ຄັນເຈາະດັງກໍຢ້ານນາງເຈັບພີ່ນ້ອງ ແທງເຂົ່າ. ເລີຍຜູກໄວ້ນີ້ ກິນເຟືອງກິນຫຍ້າຢູ່ນີ້ ເຟືອງກໍຊິເອົາລົງນີ້ ກິນລູກກິນ ອີ່ມເອົາໂປກອີ່ເປ້ງນະ. ບັດນີ້ພີ່ນ້ອງ ນ້ຳບົກລົງເຄິ່ງເລີຍເຈົ້າ ນ້ຳລົງບົກແຮງອີ່ຫຼີພີ່ນ້ອງ. ໝາກບວບ ໝາກບວບນາງກໍແຫ້ງເບິດແລ້ວ ຊິໂລະອອກໃໝ່ ແລ້ວກໍປູກແນວໃໝ່ໃສ່ເນາະ ປູກແນວໃໝ່ໃສ່. ຜູ້ໃດມາເຂົ້າຫ້ອງນ້ຳຢູ່ນີ້ນີ້ ເຂົ້າລະບໍ່ປິດ ປູນຢູ່ຂ້າງໃນມັນຊິປຽກເບິດຫັ້ນຕິ. ປູນນາງ ປູນຂຽວ ປູນແດງ. ໄປສາມສີ່ມື້ ມາໝາກຖົ່ວຂຶ້ນງາມເລີຍເດ້. ເຊັດຫ້າງເຮັດຮ້ານໄວ້ກ່ອນຊະ ຖົ່ວງາມເລີຍພີ່ນ້ອງ. ໂອ້ ນ້ຳແຫ້ງລົງຫຼາຍອີ່ຫຼີ. ດອກບົວອອກຫຼາຍດອກເລີຍ ເລີ່ມແຕກດອກແລ້ວ. ຊິປ່ອຍນ້ຳລົງກ່ອນ ນ້ຳຈະຂຽວແລ້ວ ນ້ຳຈະຂຽວແລ້ວ. ໃບມັນກາດຂຶ້ນມາແລ້ວມັນແຫ້ງພີ່ນ້ອງ ບໍ່ໄດ້ສະລົງເນາະ ຕ້ອງເຂີ່ຍລົງ. ນ້ຳຂຽວແຮງອີ່ຫຼີພີ່ນ້ອງ ປາເລີ່ມໃຫຍ່ເດ້ ນ້ຳກໍເລີ່ມຂຽວບາດນີ້. ນ້ຳຂຽວແຮງ ຂຽວຄັກອີ່ຫຼີຫຼໍ. ເລີ່ມໂຕແລ້ວ. ຫຼາຍຄົນກໍທັກມາຫຼັງບ້ານວ່າ ປະທັບໃຈອະໄລບ້າງ ລົງໄປທ່ຽວປາກເຊກະມ່ວນ ໂອເຄ ປະທັບໃຈບໍ່ສຸກບໍ່ໜ້ອຍພີ່ນ້ອງ. ຕ້ອນຮັບ ພາເລາະພາຫຼິ້ນ ກໍມີແຕ່ໃນກຸ່ມຢູທູບເບີແຫຼະພີ່ນ້ອງ ຫຼິ້ນກັນຫຍອກກັນ ຢ່າງເຊັ່ນ ບ່າວອາກອຍ ບ່າວຄຳສີ ກໍບ່າວອັນ ບ່າວນ້ອຍ ບ່າວສຸກ ກໍມີແຄ່ນັ້ນແຫຼະ ກັບສາວຕີບນະ ກັບສາຍຢູທູບເບີ ເຕັ້ນຫຍອກກັນ ຫຼິ້ນກັນ ບໍ່ໄດ້ມີແນວອື່ນດອກພີ່ນ້ອງ ເພາະວ່າທຸກຄົນເຂົາເຈົ້າກໍມີແຟນເບິດແລ້ວ ໝູ່ໃນກຸ່ມຢູທູບເບີ ຊິເວົ້າລະກະ າຍຄົນກໍຊິວ່າມັນດູໄມ່ສວຍ ດູໄມ່ງາມ ກໍຮູ້ຢູ່ພີ່ນ້ອງວ່າມັນ ຮູ້ຢູ່ວ່າໄມ່ສວຍໄມ່ງາມ ແຕ່ເຮົາກໍຫຼິ້ນກັນໃນກຸ່ມຢູທູບເບີ ສ່ວນແລ້ວກໍບໍ່ໄດ້ມີແນວອື່ນ. ເປົ້າໝາຍທີ່ລົງໄປແລກໆ ກະວ່າຊິລົງໄປຫຼິ້ນເຂົ້າບ່າວສຸກບ່າວນ້ອຍ ກໍແຄ່ນັ້ນແຫຼະ. ນ້ອງເມີຍ ແລ້ວກັບພີ່ເພິ່ນລົງໄປນຳ ແລ້ວກໍເລີຍພາເພິ່ນໄປຫຼິ້ນນ້ຳຕົກຊະ ເບິ່ງນ້ຳຕົກ ກໍເລີຍລົງຫຼິ້ນປາກເຊປາກຊ່ອງ ແຄ່ນັ້ນ ແລ້ວກັບມາ ແລ້ວກໍບໍ່ໄດ້ໄປຕໍ່ເນາະ ບໍ່ໄດ້ໄປອັນຫວຽດຕໍ່ ບໍ່ໄດ້ໄປຫວຽດຕໍ່ ເພາະພີ່ເພິ່ນກະມີວຽກມີທຸລະນະ ແມ່ເພິ່ນບໍ່ຄ່ອຍສະບາຍເດ້ພີ່ນ້ອງ. ເອື້ອຍເພິ່ນກະຈອງລົດຈອງຫຍັງໄວ້ແລ້ວນະ ຈອງລົດໄວ້ ແລ້ວກໍບໍ່ໄດ້ໄປດອກ. ກໍດີຄືກັນ ເພາະວ່ານາງກະອັນ ພໍ່ບ່າວແປັບ ພໍ່ເຖົ້າບ່າວແປັບໂທມາມື້ວານກ່ອນນີ້ນະ ບອກວ່າຊິຂຶ້ນມາກົ້ນຂຸມ ແລ້ວກໍເອົາເສົາລົງໃຫ້ ແຕ່ມື້ນີ້ບໍ່ເຫັນໂທມາເດ້. ແຕ່ວ່າເພິ່ນກໍມີງານ ງານບໍ່ທັນໄດ້ນີ້ແລ້ວຄັກ ບໍ່ຮູ້ຈັ່ງໃດບຸ. ແລ້ວເພິ່ນວ່າຢາກມາວັດມາອັນນີ້ໃຫ້ ນາງບໍ່ຢູ່ເດ້ ນາງຍັງຢູ່ປາກເຊເດ້. ເພິ່ນວ່າຊິຂຶ້ນມາ ດຽວໂທໄປຖາມເບິ່ງອີກເທື່ອວ່າເພິ່ນວ່າຈັ່ງໃດ ເພາະວ່າແປັບໂທມາວານນີ້ວ່າຊິມາກົ້ນຂຸມ ມາເອົາເສົາລົງໄວ້ໃຫ້ນີ້ແຫຼະ ມາສານຕໍ່ອອກມາທາງຫຼັງນີ້ແຫຼະພີ່ນ້ອງເອີຍ. ໃນເມື່ອເຮັດແລ້ວ ແລ້ວກໍຈະເຮັດໃຫ້ມັນດີຊະ ບໍ່ຈົບບໍ່ສິ້ນດອກ ວ່າເຖິງເຮັດເຮືອນນີ້ນະ. ເຂົ້າມາກົ້ນຂຸມເອົາເສົາອອກ ເຮັດໂຄງມຸງຫຼັງຄາແຄ່ນັ້ນແຫຼະ ແລ້ວກໍຊິແອ້ມແລ້ວນີ້ ແລ້ວກໍພຸ້ນແຫຼະ ແລ້ວກໍຈັກອີກຍາມໃດເດີ ຍາມມີເງິນພຸ້ນລະ ຈັ່ງຊິໄດ້ອັນນີ້ ຊິໄດ້ປູກະເບື້ອງ ຊິໄດ້ໃສ່ບານປະຕຸງປະຕູ ຈັ່ງຊິໄດ້ຕີຟົງຕີຝາ. ໂອ້ຍ ຄັນບໍ່ຕາຍກ່ອນກໍຊິບໍ່ແລ້ວບໍ່? ຖົ່ວນາງ ພະຍາກໍມາເກັບກິນ. ຟ້າຮືໆຢູ່ພີ່ນ້ອງເອີຍ. ຫຼາຍຄົນກໍວ່າ ເທີໄມ່ຄ່ອຍສົດຊື່ນເດນະ ເທີເປັນອະໄລງອຍໆ. ມັນເປັນຊ່ວງ ບໍ່ຮູ້ຈັ່ງໃດ ເປັນຈັ່ງໃດບຸ ອຶຄືອຶຄືຢູ່ເດ້ພີ່ນ້ອງ. ກໍບໍ່ໄດ້ມີເລື່ອງອີ່ຫຍັງຄິດແທ້ມາກມາຍດອກ. ຂຶ້ນໄປສະຫວັນວົງແດນວົງພຸ້ນລະ ໂອ້ຍ ເພິ່ນກໍຢູ່ໃນສະຫວັນນັ້ນແຫຼະ ແຕ່ບໍ່ໄດ້ມີເວລາຫຼາຍເດ້ ກໍຟ້າວລົງມາຍາມມັນຄ່ຳເນາະ ເພິ່ນກໍຊິມາຫຼິ້ນຫຍັງ ກໍເລີຍບໍ່ໄດ້ພໍ້ກັນຊ້ຳ. ພີ່ນ້ອງຈ້າ ອຳລາພາຈາກກັນເດີຈ້າ ຂອບຄຸນທຸກຄອມເມັນ ຂອບຄຸນທຸກກຳລັງໃຈຈ້າ ໂດຍ ສະຫວັດດີຄ່ະ.